ໃນປັດຈຸບັນທາງການຂອງເກົາຫຼີໃຕ້ສາມາດທີ່ຈະຊ່ວຍເຫຼືອພົນລະເມືອງຂອງເຂົາເຈົ້າກັບຄືນປະເທດໄດ້ 64 ຄົນ. Time to share. ດີພລັສ ຜະລິດຕະພັນປົກປ້ອງຕັບຈາກເຄື່ອງດື່ມແອລກໍຮໍ. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ຂ່າວທີ່ເຮົາຢາກຈະນຳສະເໜີໃນມື້ນີ້ກໍຄືກ່ຽວຂ້ອງກັບເລື່ອງຂອງທາງການຂອງເກົາຫຼີໃຕ້ທີ່ເຂົ້າໄປຊ່ວຍພົນລະເມືອງຂອງເຂົາເຈົ້າໃນປະເທດກຳປູເຈຍເນາະ, ກໍຄືກັບຄືນປະເທດໄປແລ້ວ 64 ຄົນໃນມື້ຄືນນີ້. ກໍຄືມື້ຄືນທີ່ຜ່ານມາ ເຈົ້າໜ້າທີ່ຕຳຫຼວດເກົາຫຼີໃຕ້ໄດ້ຄວບຄຸມຕົວພົນລະເມືອງເກົາຫຼີໃຕ້ທີ່ວ່າຕົກເປັນຜູ້ຕ້ອງສົງໄສວ່າມີສ່ວນຮ່ວມ ຫຼືວ່າສ່ວນພົວພັນກັບຂະບວນການຫຼອກລວງເຫຍື່ອທາງອອນລາຍ ຂຶ້ນເຄື່ອງບິນຂອງສາຍການບິນ Korean Air ທີ່ຢູ່ສະໜາມບິນນານາຊາດເຕໂຊຂອງກຳປູເຈຍ, ຖືວ່າເປັນສະໜາມບິນໃຫຍ່ທີ່ເປີດໃໝ່ຂອງກຳປູເຈຍ. ລາຍລະອຽດການປະຕິບັດງານກໍຄືສຳນັກຂ່າວ Korean Times ລາຍງານວ່າຖ້ຽວບິນດັ່ງກ່າວເປັນຖ້ຽວບິນທີ່ລັດຖະບານເກົາຫຼີໃຕ້ເຊົ່າເໝົາລຳ, ເຊິ່ງໄດ້ລົງຈອດທີ່ສະໜາມບິນນານາຊາດເຕໂຊໃນເວລາປະມານ 22 ໂມງ 51 ນາທີ ຕາມເວລາທ້ອງຖິ່ນໃນປະເທດກຳປູເຈຍ. ມີເຈົ້າໜ້າທີ່ຕຳຫຼວດເກົາຫຼີໃຕ້ປະມານ 190 ຄົນ ຮ່ວມເດີນທາງມາໃນຖ້ຽວບິນດັ່ງກ່າວ ເພື່ອຄວບຄຸມພົນລະເມືອງຂອງເກົາຫຼີໃຕ້ຈຳນວນ 64 ຄົນກັບຄືນປະເທດ. ເຄື່ອງບິນລຳດັ່ງກ່າວໄດ້ອອກເດີນທາງຈາກນະຄອນພະນົມເປັນກັບຄືນສູ່ເມືອງອິນຊອນໃນຄືນດຽວກັນ, ກໍຄືໄປຕອນເຊົ້າ ແລ້ວກໍຕອນແລງກັບ, ຂໍອະໄພ ກໍຄືໄປແປັບດຽວແລ້ວກໍກັບເນາະ, ໄປໃນເວລາ 10 ໂມງກວ່າກາງຄືນ. ສົ່ງໂຕຜູ້ຕ້ອງຫາເນາະ ຫຼືວ່າຜູ້ຕ້ອງສົງໄສກັບຄືນປະເທດໃນຄັ້ງນີ້ ມີຂຶ້ນໃນຊ່ວງທີ່ລັດຖະບານເກົາຫຼີໃຕ້ເພີ່ມຄວາມພະຍາຍາມໃນການປາບປາມອາຊະຍາກຳທີ່ມຸ່ງເປົ້າໄປໃສ່ພົນລະເມືອງຂອງຕົນໃນປະເທດກຳປູເຈຍ. ການເຄື່ອນໄຫວດັ່ງກ່າວເກີດຂຶ້ນຫຼັງຈາກທີ່ມີກະແສຄວາມບໍ່ພໍໃຈຈາກສາທາລະນະຊົນ ຈາກການເພີ່ມຂຶ້ນຂອງເຫດການລັກພາຕົວ ຫຼືວ່າການຄວບຄຸມຕົວຂອງພົນລະເມືອງເກົາຫຼີໃຕ້ໃນປະເທດກຳປູເຈຍ. ອັນນີ້ກໍຄືເລື່ອງຂອງການສົ່ງໂຕກັບຄືນປະເທດ, ເຊິ່ງວ່າປະເທດເກົາຫຼີເນາະ ກໍຄືມາຮັບດ້ວຍຕົນເອງ, ກໍຄືເຊົ່າເໝົາລຳເຄື່ອງບິນຂອງ Korean Air ມາທີ່ປະເທດກຳປູເຈຍ ທີ່ສະໜາມບິນສາກົນເຕໂຊ, ເຊິ່ງວ່າເປັນສະໜາມບິນຂະໜາດໃຫຍ່ທີ່ວ່າເປີດໃໝ່ເມື່ອບໍ່ນານມານີ້. ເຊິ່ງວ່າມາແປັບດຽວເນາະ ກໍຄືມາຕອນເກືອບ 11 ໂມງກາງຄືນເນາະ, ກໍຄືປະມານ 23 ໂມງກາງຄືນ ແລະກະຮັບຄົນຂຶ້ນເຄື່ອງບິນ ແລະກະກັບໄປທີ່ເມືອງອິນຊອນຂອງປະເທດເກົາຫຼີໃຕ້, ເຊິ່ງວ່າໃຊ້ເວລາແຕ່ແປັບດຽວເທົ່ານັ້ນເນາະ, ກໍຄືມີການລວບລວມໄວ້ກ່ອນ, ເຄື່ອງບິນມາຮອດປຸບຂຶ້ນປັບ ແລະກະກັບໄປເລີຍເນາະ. ບັດນີ້ເຮົາມາເບິ່ງໃນໜຶ່ງອາທິດທີ່ຜ່ານມາ ທາງການເກົາຫຼີໃຕ້ໄດ້ດຳເນີນມາດຕະການຫຍັງແດ່ ເພື່ອທີ່ຈະຊ່ວຍເຫຼືອຈຳນວນ 64 ຄົນດັ່ງກ່າວ ແລະຄາດວ່າຍັງມີອີກທີ່ວ່າຍັງເຫຼືອຢູ່ໃນປະເທດກຳປູເຈຍໃນປັດຈຸບັນ. ເຊິ່ງວ່າລັດຖະບານເກົາຫຼີໃຕ້ໄດ້ອອກນະໂຍບາຍ ແລະກະມາດຕະການຕ່າງໆ ເພື່ອທີ່ຈະຕອບສະໜອງຕໍ່ກັບສະຖານະການດັ່ງກ່າວຢ່າງຮີບດ່ວນ, ເຊິ່ງສາມາດສະຫຼຸບໄດ້ດັ່ງນີ້. ຕົວທີໜຶ່ງກໍຄືມາດຕະການເລື່ອງທາງການທູດ ແລະກະການເດີນທາງ. ກໍຄືສອງວັນທຳອິດທີ່ວ່າພົບສົບນັກສຶກສາທີ່ວ່າໄປເສຍໃນປະເທດກຳປູເຈຍ, ກໍຄືນັກສຶກສາຂອງເກົາຫຼີໃຕ້ໄປເສຍຊີວິດໃນປະເທດກຳປູເຈຍ. ທ່ານ ໂຊຮາຍອນ ກໍຄືລັດຖະມົນຕີວ່າການກະຊວງການຕ່າງປະເທດ ໄດ້ເອີ້ນເອກອັກຄະລັດຖະທູດຂອງກຳປູເຈຍປະຈຳກຸງໂຊເຂົ້າພົບ ເພື່ອສະແດງຄວາມກັງວົນຕໍ່ກັບສະຖານະການທີ່ເກີດຂຶ້ນ ແລະກະມີການທັກຖາມ ແລະກະມີການແຈ້ງເຫດການທີ່ມັນເກີດຂຶ້ນ. ຫຼັງພົບສົບເນາະ ລັດຖະບານໄດ້ອອກຄຳເຕືອນປະຊາຊົນທັນທີໃຫ້ຍົກເລີກການເດີນທາງ ຫຼືວ່າເລື່ອນການເດີນທາງອອກໄປ ເພື່ອທີ່ຈະບໍ່ໃຫ້ໄປປະເທດກຳປູເຈຍ. ຫາກວ່າບໍ່ມີເຫດການຈຳເປັນຮີບດ່ວນ ກໍບໍ່ໃຫ້ໄປ ຫຼືວ່າເລື່ອນອອກໄປກ່ອນ. ລ່າສຸດລັດຖະບານໄດ້ກຳນົດເຂດພູໂບກໍ ແຂວງກຳປົງ, ເມືອງບາເວດ ແລະກະເມືອງປອຍເປດ ໃນປະເທດກຳປູເຈຍ ເປັນເຂດຫ້າມເດີນທາງເດັດຂາດສຳລັບປະຊາຊົນຂອງເກົາຫຼີໃຕ້. ແລະຕໍ່ມາກໍຄືການປະກາດນະໂຍບາຍ ແລະກະການຈັດຕັ້ງໜ່ວຍງານພິເສດ ເພື່ອທີ່ຈະເດີນທາງໄປປະເທດກຳປູເຈຍ ເພື່ອຊ່ວຍເຫຼືອປະຊາຊົນຂອງເຂົາເຈົ້າໃຫ້ໄວທີ່ສຸດເນາະ, ເຊິ່ງວ່າເຮົາເອງກໍໄດ້ນຳສະເໜີຂ່າວໄປກ່ອນໜ້ານີ້ແລ້ວ ເລື່ອງຂອງການຈັດຕັ້ງຈັດທີມເຈົ້າໜ້າທີ່ ເພື່ອທີ່ຈະເດີນທາງເຂົ້າມາທີ່ປະເທດກຳປູເຈຍ. ກໍຄືໃນວັນທີ 11 ຕຸລາ ປີ 2025 ກໍຄືປະທານາທິບໍດີ ອີເຈ ມາຢອງ ປະກາດນະໂຍບາຍເຕັມຮູບແບບ ເພື່ອທີ່ຈັດການກັບບັນຫາຜູ້ເຄາະຮ້າຍຈາກແກ້ງສະແກມເມີທີ່ວ່າເພີ່ມຂຶ້ນ. ແລະຕໍ່ມາກໍຄືວັນທີ 11 ຄືກັນເນາະ, ກໍຄືວັນທີ 11 ຕຸລາ 2025 ຮອງວ່າການປະທານາທິບໍດີສັ່ງການໃຫ້ກະຊວງທີ່ກ່ຽວຂ້ອງເລັ່ງນຳພົນລະເມືອງເກົາຫຼີໃຕ້ກັບຄືນປະເທດໂດຍໃຫ້ໄວທີ່ສຸດ. ແລະວັນທີ 11 ຄືກັນ 11 ຕຸລາ 2025 ລັດຖະບານຈັດຕັ້ງໜ່ວຍງານສະເພາະກິດ ເຊິ່ງປະກອບດ້ວຍເຈົ້າໜ້າທີ່ຈາກສຳນັກງານຕຳຫຼວດແຫ່ງຊາດ, ກະຊວງຍຸຕິທຳ ແລະກະໜ່ວຍຂ່າວລັບແຫ່ງຊາດຂອງເກົາຫຼີໃຕ້. ແລະຕໍ່ມາໃນວັນດຽວກັນກໍຄືຝ່າຍບໍລິຫານຮຽກຮ້ອງໃຫ້ມີການຊະນະສູດພິກສົບຮ່ວມກັນລະຫວ່າງສອງປະເທດ ກໍຄືເກົາຫຼີໃຕ້ ແລະກຳປູເຈຍ, ກໍຄືຊະນະສູດສົບຂອງນັກສຶກສາເກົາຫຼີໃຕ້ທີ່ວ່າໄປເສຍຊີວິດໃນປະເທດກຳປູເຈຍເນາະ, ຫຼັງຈາກທີ່ວ່າຖືກພວກສະແກມເມີຫຼອກໄປ ແລະກະມີການຈັບກຸມຄຸມຂັງ ແລະກະທໍລະມານຈົນເສຍຊີວິດໃນທີ່ສຸດ. ເຊິ່ງວ່າໃນປັດຈຸບັນຜ່ານໄປເກືອບ 2 ເດືອນແລ້ວ ກໍຄືຍັງມີການເກັບສົບຂອງນັກສຶກສາຄົນດັ່ງກ່າວໄວ້ຢູ່ທີ່ຫ້ອງເຢັນໃນສະຖານທີ່ໜຶ່ງໃນ ປະເທດກຳປູເຈຍ, ເຊິ່ງຄາດວ່າໜ້າຈະມີການຊັນນະສູດຄືນໃໝ່ຮ່ວມກັນລະຫວ່າງເກົາຫຼີໃຕ້ ແລະ ກຳປູເຈຍ, ແຕ່ວ່າຕອນນີ້ຍັງບໍ່ມີການລາຍງານຂ່າວອອກມາຕື່ມ. ຫຼັງຈາກນັ້ນ ທາງການກຳປູເຈຍກໍໄດ້ສົ່ງຕົວແທນຈາກທາງລາຊະການຂອງກຳປູ ຂໍອະໄພ ກໍຄືເກົາຫຼີໃຕ້ເນາະ ໄດ້ສົ່ງຕົວແທນຈາກລາຊະການ ຕົວແທນລາຊະການຂອງເຂົາເຈົ້າໄປທີ່ປະເທດກຳປູເຈຍ. ຂໍອະໄພ ແປຜິດໜ້ອຍໜຶ່ງ ກໍຄືແປມາຈາກພາສາອັງກິດເນາະ, ກໍຄືທາງເກົາຫຼີໃຕ້ໄດ້ຈັດການສົ່ງຕົວແທນ ແລ້ວກໍພະນັກງານທີ່ກ່ຽວຂ້ອງ ກໍຄືເຈົ້າໜ້າທີ່ ແລ້ວກໍສື່ ຫຼືວ່ານັກຂ່າວຕ່າງໆ ເຂົ້າໄປທີ່ປະເທດກຳປູເຈຍເນາະ, ກໍຄືດັ່ງທີ່ເປັນຂ່າວໃນມື້ກ່ອນທີ່ຜ່ານມາ. ຕົວແທນທາງເກົາຫຼີໃຕ້ໄດ້ເຂົ້າພົບນາຍົກລັດຖະມົນຕີຂອງກຳປູເຈຍ ເພື່ອປຶກສາຫາລື ແລະກະຫາແນວທາງແກ້ໄຂບັນຫາຮ່ວມກັນ. ໃຊ້ເວລາແປັບດຽວ ບໍ່ພໍເທົ່າໃດຊົ່ວໂມງ ທີ່ວ່າເຂົ້າໄປແຈ້ງເຈດຈຳນົງທີ່ເດີນທາງໄປທີ່ກຳປູເຈຍ ເພື່ອພົບປະກັບຜູ້ນຳຂອງກຳປູເຈຍ ເພື່ອຂໍຄວາມຮ່ວມມື ແລະກະແນວທາງໃນການທີ່ຈະແກ້ໄຂບັນຫາໃຫ້ມັນໄວທີ່ສຸດ ແລະກະມີປະສິດທິພາບທີ່ສຸດ. ຫຼັງຈາກນັ້ນ ຕົວແທນຂອງເກົາຫຼີໃຕ້ ແລະກະທີມສື່ ກໍຄືທີມນັກຂ່າວ ແລະກະເຈົ້າໜ້າທີ່ຈຳນວນໜຶ່ງ ໄດ້ລົງໄປທີ່ສະຖານທີ່ຕົວຈິງ ທີ່ຄິດວ່າມັນມີສະແກມເມີ ແລະກະມີຄົນເກົາຫຼີໃຕ້ທີ່ຕົກເປັນເຫຍື່ອຢູ່ດ້ານໃນເນາະ ແລະກະໄປ ແລະກະເຫັນແຕ່ສະຖານທີ່ມັນເປົ່າວ່າງ ເພາະວ່າເຮົາກໍເຫັນຕາມຄລິບຕ່າງໆ ທີ່ວ່າມັນເກີດຂຶ້ນກ່ອນໜ້ານັ້ນ ກໍຄືແກັງສະແກມເມີໜີຕາຍອອກຈາກຕຶກຕ່າງໆ ຈຳນວນຫຼາຍ ແລະກະຄ່ອນຂ້າງທີ່ຈະວ່ອງໄວເນາະ, ເຊິ່ງວ່າບ່ອນທີ່ເຂົາເຈົ້າລົງໄປກໍກາຍເປັນຕຶກຮ້າງ ເພາະວ່າເຂົາເຈົ້າໄດ້ເຄື່ອນຍ້າຍອອກໄປຢູ່ບ່ອນອື່ນເປັນທີ່ຮຽບຮ້ອຍ. ໃນເວລານັ້ນ ແກັງສະແກມເມີກໍໄດ້ເຄື່ອນຍ້າຍອອກຢ່າງກະທັນຫັນເນາະ, ດັ່ງທີ່ປາກົດເປັນພາບທີ່ເກີດຂຶ້ນໃນໂຊຊຽວໃນປັດຈຸບັນ. ແລະໃນທີ່ສຸດມື້ຄືນນັ້ນເນາະ ກໍສາມາດທີ່ຈະລວບລວມເກົາຫຼີໃຕ້ ກໍຄືກັບຄືນປະເທດ. ຄືການມາຊ່ວຍນີ້ບໍ່ໄດ້ມາຊ່ວຍລ້າເນາະ, ມັນມີປະສິດທິພາບພ້ອມ ກໍຄືໄດ້ລວບລວມຄົນເກົາຫຼີໃຕ້ທັງໝົດໄດ້ 64 ຄົນ ແລ້ວກໍຍັງສືບຕໍ່ເພື່ອທີ່ຈະຊ່ວຍເຫຼືອອີກ, ເຊິ່ງວ່າ 64 ຄົນໄດ້ກັບໄປຕັ້ງແຕ່ມື້ຄືນນີ້ ກໍຄືເຄື່ອງບິນມາຕອນ 10 ໂມງ 55 ນາທີຕອນກາງຄືນ ແລ້ວກໍຫຼັງຈາກນັ້ນເອົາຄົນຂຶ້ນແລ້ວກໍກັບເລີຍ ບໍ່ໄດ້ມີພິທີລີຕອງຫຍັງ, ເຊິ່ງວ່າເຮັດງ່າຍໆເນາະ. ຈາກການປະຕິບັດງານດັ່ງກ່າວຂອງເກົາຫຼີໃຕ້ທີ່ວ່າສົ່ງເຈົ້າໜ້າທີ່ເຂົ້າໄປໃນປະເທດກຳປູເຈຍ ກໍເຮັດໃຫ້ແກັງສະແກມເມີ ແລະກະຜູ້ທີ່ກ່ຽວຂ້ອງເນາະໃນກຳປູເຈຍໄດ້ຮັບຜົນກະທົບຢ່າງໜັກສົມຄວນເນາະ, ກໍຄືອັນນີ້ເປັນຜົນງານການປະຕິບັດງານເຊີງລຸກຂອງເກົາຫຼີໃຕ້ ທີ່ວ່າເຂົາເຈົ້າຮີບຮ້ອນໃນການຊ່ວຍເຫຼືອປະຊາຊົນຂອງເຂົາເຈົ້າ ເພາະວ່າເຂົາໃຫ້ຄວາມສຳຄັນກັບຊີວິດຂອງປະຊາຊົນ ຫຼືວ່າພົນລະເມືອງຂອງເຂົາເຈົ້າ. ຫຼາຍປະເທດທີ່ຕິດຕາມຂ່າວເລື່ອງຂອງການປະຕິບັດການດັ່ງກ່າວເນາະ ກໍຕ້ອງໄດ້ຊົມເຊີຍການເຮັດວຽກຂອງເກົາຫຼີໃຕ້ ທີ່ມັນມີປະສິດທິພາບ ແລະກໍພ້ອມທີ່ຈະຖອດຖອນບົດຮຽນ ເພື່ອເອົາໄປໃຊ້ກັບປະເທດຂອງຕົນເອງ, ເພາະວ່າມັນຍັງມີອີກຫຼາກຫຼາຍປະເທດທີ່ມີຄົນເຂົ້າໄປເຮັດວຽກຢູ່ໃນແກັງສະແກມເມີໃນປະເທດກຳປູເຈຍ ແຕ່ຍັງລໍຖ້າການຊ່ວຍເຫຼືອ. ສະນັ້ນ ລັດຖະບານຫຼາຍປະເທດກໍຕ້ອງໄດ້ຮີບຮ້ອນ ແລະກະຄວນຈະເອົາແບບຢ່າງຈາກປະເທດເກົາຫຼີໃຕ້ໃນການປະຕິບັດງານ, ເຊິ່ງວ່າມັນມີປະສິດທິພາບຄ່ອນຂ້າງທີ່ຈະສູງເນາະ, ເປັນການເຮັດວຽກທີ່ມີປະສິດທິພາບຫຼາຍ, ເຊິ່ງຫຼາຍຄົນກະຕ້ອງຍອມຮັບ ແລະກະຊົມເຊີຍກັບການເຮັດວຽກຂອງເຂົາເຈົ້າ. ເພາະວ່າມັນໄວ ໃຊ້ເວລາແຕ່ແປັບດຽວເນາະ, ຄັນວ່າເປັນປະເທດອື່ນໆກໍໜ້າຈະໃຊ້ເວລາຫຼາຍເດືອນຢູ່, ແຕ່ວ່າເກົາຫຼີໃຕ້ໃຊ້ເວລາແຄ່ໜຶ່ງອາທິດ ຫຼືວ່າອາທິດກວ່າໆເທົ່ານັ້ນ ແລ້ວກໍເດີນທາງມາທີ່ປະເທດກຳປູເຈຍ ແລ້ວກໍເອົາຄົນຕົວເອງກັບຄືນໄປໄດ້ສ່ວນໜຶ່ງແລ້ວ 64 ຄົນ ແລະຄາດວ່າຍັງເຫຼືອເນາະ ຍັງເຫຼືອ ແລ້ວກໍຈະມີການຊ່ວຍເຫຼືອຕໍ່ໄປອີກໃນປະເທດກຳປູເຈຍ ຈົນກວ່າຄົນທີ່ຕົກເປັນເຫຍື່ອຈະໄດ້ກັບປະເທດທັງໝົດເນາະ. ອັນນີ້ກໍຄືການເຮັດວຽກຂອງເກົາຫຼີໃຕ້ ຫຼາຍຄົນຊົມເຊີຍເນາະ. ອັນນີ້ກໍຄືສິ່ງທີ່ເຮົາເກັບມາເລົ່າສູ່ຟັງ, ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່ ຄິດເຫັນຈັ່ງໃດກັບສິ່ງທີ່ວ່ານຳສະເໜີໄປ, ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະ ຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ຂໍຂອບໃຈ. ບໍລິສັດເພັດສຸກມີໄຊ ຈະເລີນຊັບ ຈຳກັດຜູ້ດຽວ, ບໍລິການກໍ່ສ້າງຄົບວົງຈອນ, ຮັບສຳຫຼວດພື້ນທີ່ກໍ່ສ້າງ ແລະ ໃຫ້ຄຳປຶກສາໂຄງການ, ຮັບອອກແບບໂຄງການຕ່າງໆ ທັງແບບ 2D ແລະ 3D, ການບໍລິການຄິດໄລ່ ແລະ ການປະເມີນໂຄງການກໍ່ສ້າງ, ຮັບເປັນທີ່ປຶກສາໂຄງການກໍ່ສ້າງຕ່າງໆ. ສຳລັບທ່ານໃດທີ່ສົນໃຈຢາກໃຊ້ບໍລິການກັບບໍລິສັດເພັດສຸກມີໄຊ ຈະເລີນຊັບ ຈຳກັດຜູ້ດຽວ, ສາມາດຕິດຕໍ່ທີ່ເບີ 02055662255 ຫຼື 02077776451 ຫຼືທ່ານຈະເຂົ້າໄປເບິ່ງຜົນງານທີ່ຜ່ານມາຂອງບໍລິສັດພວກເຮົາໄດ້ທີ່ແຟນເພຈບໍລິສັດ PSMC ຈຳກັດ. ຢູ່ເມືອງລາວໃຊ້ແຕ່ເງິນກີບລາວ ແລະ ສົ່ງເສີມຜະລິດຕະພັນພາຍໃນ ເພື່ອຫຼຸດຜ່ອນການນຳເຂົ້າສິນຄ້າ ແລະ ແກ້ບັນຫາເງິນຕາ. Subscribe for more video.